ທັກທາຍສະບາຍດີຈ້າ ສະບາຍດີຕອນ 5 ໂມງເດີພີ່ນ້ອງ. ມາ ມາ ເຈົ້າວ່າຂ້ອຍຊິເຮັດຫຍັງ? ຈີ່ໂປ່ມຈ້າທຸກຄົນ. ອັນນີ້ຈີ່ໂປ່ມ ຊື້ມາແຕ່ຕະຫຼາດເດີຈ້າເດີ. ຝາກນ້ອງສາວຊື້ໃຫ້ ເທົ່າໃດເກາະ 300 ໂຕພີ່ນ້ອງ 300 ໂຕກໍຕົກຢູ່ 200,000 ກີບ. ມາເດີຈ້າເດີ ໃສ່ຂີ້ຈິລໍ ໃສ່ຜູ້ດຽວໄປກ່ອນ ດຽວອັນນ່າ ເອື້ອຍນົກມາ ສາວນາງມາ ໃຫ້ເຂົາເພິ່ນໃສ່ຊ່ອຍພີ່ນ້ອງ. ມາເດີ ມາເດີ 300 ໂຕ ຂ້ອຍໃຊ້ເວລາໃສ່ປະມານເຄິ່ງຊົ່ວໂມງພີ່ນ້ອງ. ຈິລໍມື້ນີ້ໂຕຢາກນ້ອຍໆ ບໍ່ຮູ້ວ່າເຂົາຂຸດມາແຕ່ໃສ ໂຕຢາກນ້ອຍພີ່ນ້ອງ ຂົ້ວກໍບໍ່ຄ່ອຍຢາກແຊບປານໃດ ຄັນບໍ່ແມ່ນໂຕໃຫຍ່ຫັ້ນນາ. ມາເດີຈ້າເດີ ຫຼາຍເຕີບໄດ໋. FC ເພິ່ນບໍ່ເຫັນຢູ່ໃນກະຄຸຊ້ຳເນາະ ດຽວມິນຊິເອົາກະຊາມາຖອກໃສ່ເດີພີ່ນ້ອງເດີ ໃຫ້ FC ເຫັນນຳກັນ. ຂໍໂທດຂໍອະໄພເດີ ນຸ່ງສົ້ງຂາສັ້ນພີ່ນ້ອງ ກໍເລີຍງະໃສ່ເລີຍ. ມັນຄ່ຳແລ້ວເດ້ ວຽກອີ່ຫຍັງກໍຍັງບໍ່ທັນແລ້ວຈ້າ. ພາກັນກຽມງານວັນເກີດທິບນ້ອຍ ລໍລີລາເດີພີ່ນ້ອງເດີ. ແຕ່ວ່າແພະນະຄົວແລ້ວລຽບຮ້ອຍແລ້ວ ແຕ່ມິນຮູ້ສຶກວ່າມັນບໍ່ຫຼາຍປານໃດ ມິນກໍເລີຍຢ້ານບໍ່ພໍກິນ ກໍເລີຍອັນນ່າ ຝາກນ້ອງສາວຊື້ຈິລໍໃຫ້ພີ່ນ້ອງ. ຈິລໍນີ້ກະແຊບ ຍາມນີ້ແຊບຢູ່ ແຕ່ວ່າມື້ນີ້ຮູ້ສຶກວ່າຈິລໍໂຕນີ້ນ້ອຍ ເດັກນ້ອຍແລ່ນມາ ຈັກເພິ່ນເວົ້າພີ່ສັງ ຂ້ອຍກໍບໍ່ທັນໄດ້ວ່າພີ່ສັງ. ມື້ນີ້ວັນເກີດລູກຂ້ອຍເດີພີ່ນ້ອງ ຝາກກົດໄລ ກົດແຊ ກົດຄອມເມັນໃຫ້ມິນເດີ ວັນທີ 22 ສິງຫາພີ່ນ້ອງ. ໃສ່ຜູ້ດຽວນີ້ກໍ ຫ້ວຍ ດົນເຕີບໄດ໋ເພື່ອຊິແລ້ວ ແຄ່ໝູ່ມາໃສ່ຊ່ອຍພີ່ນ້ອງ ໃສ່ຖ້າຈັກໜ້ອຍ ໝູ່ມາເພິ່ນມາໃສ່ຊ່ອຍຈ້າທຸກຄົນ. ມິນພາກສຽງເອົາຄລິບແຕ່ມື້ວານນີ້ ແຕ່ຍັງບໍ່ມີໂອກາດໄດ້ລົງພີ່ນ້ອງ ກໍເລີຍຊິມາເອົາລົງມື້ນີ້ເດີຈ້າເດີ. ແມ່ນຫຍັງລູກ? ຫື? ຂອງກິນກໍບໍ່ໄດ້ເຮັດຫຍັງຫຼາຍດອກພີ່ນ້ອງເອີຍ ເຮັດອັນນ່າ ຄັນສົ້ມແພະ ແລ້ວກະທອດລູກຊີ້ນໃຫ້ເດັກນ້ອຍ ແລ້ວກະທອດຈິລໍຈ້າ ເກືອບບໍ່ພໍກັນກິນພີ່ນ້ອງເອີຍ. ໃຄແຕ່ວ່າໄດ້ກິນໝົດທຸກຄົນ ເກືອບບໍ່ພໍຈ້າ. ມື້ນີ້ຝົນບໍ່ຕົກດະ ຮູ້ສຶກວ່າແດດຢາກອອກແດ່ໜ້ອຍໜຶ່ງ. ມາເດີຈ້າເດີ ຈີ່ໂປ່ມເຮົາຫຼາຍເຕີບ ດຽວມິນຊິຖ່າຍໃຫ້ເບິ່ງ. 300 ໂຕເນາະ ຫຼາຍເຕີບໄດ໋ມິນວ່າ. ລະດູການຈີ່ໂປ່ມພີ່ນ້ອງ ຊ່ວງນີ້ແຫຼະແຊບ. ກ້ອງຂ້ອຍກະຕິ່ງແທ້ຕິ່ງວ່າເນາະພີ່ນ້ອງເນາະ ສະເພາະ FC ຈັ່ງວ່າຫຼາຍຕາ ແຕ່ຢ່າວ່າຊັ້ນວ່າຊີ້ເດີ. ອ້າຍຫຳຈັບກ້ອງໃຫ້ ຈັກໜ້ອຍເພິ່ນຊິມາໃສ່ຂີ້ຈິເລາະຊ່ອຍ. ວຽກກໍຫຼາຍໆ ພີ່ນ້ອງ ເຮັດສອງຄົນ. ນ້ອງນຸ່ງເຂົາກໍໄປການໝົດ ແຕ່ຂ້ອຍພັດບໍ່ໄດ້ເຮັດອີ່ສັງເນາະ. ອ້າຍຫຳລາວກໍມາຊ່ອຍວຽກໝົດມື້ພີ່ນ້ອງ. ຂ້ຽວໃສ່ຂ້ຽວແລ້ວ ຂ້ຽວໄປລ້າງ ທຳຄວາມສະອາດ ແຊ່ຕູ້ມ້ຽນ ຄ່ຳໆມາຈັ່ງທອດ ປະມານ 9 ໂມງ 10 ໂມງຫັ້ນນະ ເປົ່າເຄ້ກລຽບຮ້ອຍເລີຍ ຜູ້ໃຫຍ່ມາແລ້ວກະຈັ່ງພາກັນທອດ. ເອົາ ສຽງຫຍັງເບາະ? ສຽງພັດລົມ. ໂອ້ຍ ຄິດວ່າສຽງອີ່ຫຍັງພີ່ນ້ອງ ແຕ່ມັນຫຼັກໄຫຼ ກໍຢ່າວ່າຊັ້ນວ່າຊີ້ເດີ. ມິນນອນຢູ່ພີ່ນ້ອງເອີຍ ສຽງພັດລົມພຸ້ນ ຢູ່ເທິງຫຼັງຄາພຸ້ນ ມັນດັງ ຈົນແຈ້ງ ເຂົາຢູ່ ເຂົາກິນ ເຂົາຢູ່ໄດ້ເສີຍ. ມິນນະ 11 12 ໂມງ ຂ້ອຍກໍນອນລະພີ່ນ້ອງ. ຢ່າເຮັດ ຢ່າເຮັດ ມາເດີ ມາໃສ່ນຳກັນເດີ ບໍ່ຊັ້ນບໍ່ແລ້ວງ່າຍເດ້ນີ້. ໃສ່ຈິລໍແລ້ວ ແລ້ວກໍຊິໄປຫາອາບນ້ຳພີ່ນ້ອງເອີຍ. ນ້ຳກໍຍັງບໍ່ທັນອາບ ຈົນ 5 ໂມງເລີຍ ແຂກຈົນຊິມາແລ້ວ ວຽກກໍຍັງບໍ່ທັນແລ້ວ. ແຕ່ວ່າແພະນະຄົວແລ້ວລຽບຮ້ອຍໝົດແລ້ວ. ຈິລໍນີ້ຕິ ກວ່າຊິໃສ່ແລ້ວບໍ່ແມ່ນງ່າຍເນາະພີ່ນ້ອງເນາະ. ໃສ່ເທື່ອລະໂຕ ຕ້ອງໄດ້ເອົາຂີ້ທັງກົ້ນທັງຫົວອອກໃຫ້ໝົດພີ່ນ້ອງ. ຄັນບໍ່ເອົາອອກມັນຊິເໝັນໄດ໋ ເວລາເຮົາໄປຂົ້ວມັນຊິບໍ່ແຊບ. ຈິລໍນີ້ຂົ້ວກໍແຊບເດ້ ແຕ່ແຊບທີ່ສຸດແມ່ນປົ່ນເດີພີ່ນ້ອງເດີ. ເອົາມາປົ່ນໃສ່ຫວາຍ ຫຼືວ່າປົ່ນລ້າໆກໍໄດ້. ມິນຍັງຄິດຢາກປົ່ນໃສ່ຫວາຍອີກຢູ່ ດຽວມີໂອກາດມິນຊິໄປຊື້ມາປົ່ນໃສ່ຫວາຍ ໃສ່ຕູ້ເຢັນມິນໄວ້ກິນພີ່ນ້ອງ. ຄິດຢາກເນາະ ປົ່ນຫຼາຍໆຫັ້ນນະ. ແມ່ນແຫຼະເນາະ ປົ່ນຫຼາຍໆ ໃສ່ກ່ອງຝາກເມືອໃຫ້ນ້ອງ. ອ້າຍຫຳລາວແລ້ວວຽກ ລາວຊິມາໃສ່ຊ່ອຍພີ່ນ້ອງ. ດຽວມິນຊິເອົາກະຊາມມາອັນນະ ຖອກຈີ່ໂປ່ມໃຫ້ FC ເບິ່ງ. FC ບໍ່ເຫັນນຳ ແລ້ວບໍ່ຮູ້ເລີຍວ່າຈີ່ໂປ່ມໃນຄຸຫຼາຍໜ້ອຍສ່ຳໃດ. ມາເດີຈ້າເດີ ບັງກ້ອງຂ້ອຍ ອ້າຍຫຳກະມາແລ້ວກໍບໍ່ໄດ້ເບິ່ງໃດເດີຊຸມເຈົ້າ. ບັງກ້ອງຂ້ອຍ ແລ້ວຂ້ອຍກໍຮ້າຍຫົວລະປານນີ້. ດຽວອີກຈັກໜ້ອຍຂ້ອຍຊິໃຫ້ເພິ່ນໄປຍ້າຍກ້ອງໃຫ້ເດີ FC ເດີ. ຊ່ອງມິນກໍເປັນເອກະລັກເລີຍເດ້ພີ່ນ້ອງ ຖ່າຍຄລິບຕ້ອງແມ່ນລາຍຫູລາຍຕາ ແຕ່ຢາກຫົວເນາະ. ຫຼາຍເຕີບຈິລໍກະ ນີ້ ຫາກໍຮູ້ເມື່ອບໍ່. ມາເດີຈ້າເດີ ຈັກໜ້ອຍເອື້ອຍນົກ ສາວນາງ ບ່າວວິນ ມາໃສ່ຂີ້ຊ່ອຍພີ່ນ້ອງ. ອັນນີ້ຂ້ອຍກໍລິ້ວເອົາໄດ໋ນີ້ ປົກກະຕິຂ້ອຍໃສ່ຂີ້ຈິລໍເດ້ 30 ນາທີກວ່າ. ມິນລິວເອົາ ຍັງເຫຼືອຢູ່ 21 ນາທີເນາະ. ນອນເດິກ 11 12 ໂມງ ສາວນາງແຈ້ງນຳເຂົ້າໃສ່ສາວນາງ ໂອ້ຍ ທົນອີ່ຫຼີ ກິນກັບນ້ອງຂ້ອຍ ຂ້ອຍຫານອນພີ່ນ້ອງ ຂ້ອຍລະເປັນເມື່ອຍເປັນວິນເຈັບຫົວ ນັ່ງຢູ່ຊື່ໆກະເມື່ອຍ ຕ້ອງໄດ້ນອນພີ່ນ້ອງ. ຢ່າແມ່ນຊາດ ກິນເຫຼົ້າກິນເບຍນຳໝູ່ນຳຄູ່ກະບໍ່ມ່ວນ ຂ້ອຍກະກິນໄປກິນມາ ເພາະວ່າເມື່ອຍ ເປັນວິນເຂົ້າ ເປັນຍ້ອນຂ້ອຍກິນແພະບໍ່ຈັກພີ່ນ້ອງ. ສອງເທື່ອນີ້ໃດ໋ຂ້ອຍກິນແພະ ມື້ກ່ອນນະ ຂ້ອຍໄປກິນຢູ່ຮ້ານອາຫານຂ້ອຍກໍເມື່ອຍ ມື້ນີ້ກິນຢູ່ເຮືອນກໍເມື່ອຍ. ໂອ້ຍ ເພາະວ່າຕ້ອງແມ່ນແທ້ໆ ເປັນຍ້ອນແພະແທ້ໆ. ເຮົາກິນດິບບໍ ຫຼືວ່າຈັ່ງໃດ? ໄຂມັນມັນສູງ ເຮັດໃຫ້ຕັ້ງຊົງເຮົາຂຶ້ນບໍ FC? ຂ້ອຍກໍບໍ່ມີຄວາມຮູ້ດ້ານນີ້ເດ້ບັດນີ້. ໃຜຮູ້ຈັກຄອມເມັນບອກມິນແດ່ເດີ. ແພະກໍນານໆທີກິນດອກພີ່ນ້ອງ ບໍ່ໄດ້ກິນຕະຫຼອດ. ແຕ່ຮູ້ສຶກວ່າມື້ຄືນນີ້ກໍເມື່ອຍ. ດຽວຊິລອງເບິ່ງເທື່ອທີສາມ ຄັນກິນແລ້ວເມື່ອຍອີກ ລະແມ່ນເປັນຍ້ອນແພະແທ້ໆ. ອັນນັ້ນແພະທີ່ເອົາມາຂ້າກະໂຕກຳລັງຂຶ້ນບ່າວ ກຳລັງຂຶ້ນສາວພີ່ນ້ອງ ກຳລັງແຊບວ່າຊັ້ນຊະ ໜັງກຳລັງອ່ອນ ເອົາມາເຮັດກິນ ເອົາມາຄັ້ນສົ້ມນີ້ແມ່ນແຊບພີ່ນ້ອງເອີຍ. ເຮົາໄປຊື້ຢູ່ຮ້ານຢູ່ເຊໂນນະ ຊຸດໜຶ່ງ 60 ພັນໜ້ອຍໜຶ່ງເດ້ 60 70 ພັນໜ້ອຍດຽວ ສູ້ເຮົາເຮັດກິນເອງບໍ່ໄດ້ພີ່ນ້ອງ. ຢາກແນວໃດກໍເຮັດເອົາເນາະ. ເປັນນ້ອຍລອຍລາ ເພິ່ນກໍມີຄວາມສຸກແລ້ວມື້ນີ້ ວັນເກີດເພິ່ນກໍດີໃຈພີ່ນ້ອງເອີຍ. ເພິ່ນກໍດີໃຈນຳລູກ ສຸດແຕ່ຢາກໃຫ້ລູກໄດ້ ສຸດແຕ່ຢາກໃຫ້ລູກມີເນາະ. ແຕ່ວ່າເຮັດແນວໃດ ບຸນວາສະໜາກໍພໍແຕ່ສ່ຳນີ້ພີ່ນ້ອງເອີຍ ເຮັດຫຍັງກໍພໍກະເທີນ. ຂ້ອຍລະເມື່ອຍ ພາກສຽງໄປພາກສຽງມາກໍຍັງເມື່ອຍພີ່ນ້ອງ ເມື່ອຍເປັນເມື່ອຍ ໄດ້ນອນລະພັດມີແຮງ. ມາເດີຈ້າເດີ ທອດຈິລໍໃສ່ໃບຂີ້ໂຫດກໍແຊບເດ້ພີ່ນ້ອງ ຈິລໍໃໝ່ໆນີ້ກໍແຊບ ເສຍດາຍແຕ່ມັນໂຕນ້ອຍ. ດຽວມື້ໜ້າມີໂອກາດຊິໄປຊື້ມາແຈ່ວໃສ່ກະປຸກມ້ຽນເນາະພີ່ນ້ອງເນາະ ໄວ້ກິນເວລາແບບເຮົາບໍ່ມີແນວກິນຫັ້ນນະ ແລ້ວເຮົາຢາກເຂົ້າ ແລ້ວເຮົາກໍເອົາອອກມາກຸ້ຍມາຈ້ຳກິນ. ມານຸ່ງຂອງຂາສັ້ນນີ້ແຫຼະ ບໍ່ໄດ້ໄປໃສ ເອົາເລີຍ ນອນກ່ອນບາດນີ້. ມາຈ້າ ໃສ່ຂີ້ຈີໂປມຕໍ່ຈ້າພີ່ນ້ອງ. ຊຸມເຈົ້າແນມເບິ່ງວ່າມັນຫຼາຍຫຼືໜ້ອຍ ຂ້ອຍວ່າຫຼາຍເຕີບເດີຈ້າເດີ. ຂໍໂທດຂໍອະໄພເດີພີ່ນ້ອງເດີ ນຸ່ງສົ້ງຂາສັ້ນຈ້າ. ເຮັດວຽກສອງຄົນກັບອ້າຍຫຳ ອ້າຍຫຳກໍມາຊ່ອຍວຽກພີ່ນ້ອງເອີຍ. ພາກັນເມື່ອຍຕິ ເພິ່ນເຮັດວຽກສອງຄົນເນາະ ອີ່ຫຍັງກໍເຮັດເອງເໝິດ ບໍ່ມີໃຜມາຊ່ອຍ. ພີ້ຄ່ຳພີ້ ແຂກຄົນເພິ່ນຈັ່ງມາ. ຫາກວຽກກໍຄືວ່າບໍ່ຫຼາຍ ພັດຄືເມື່ອຍແທ້ວະ. ເພື່ອຊິຄົວແພະແລ້ວເນາະ ເພື່ອຊິໜຶ້ງເຂົ້າ ເພື່ອຊິທອດລູກຊອກລູກຊີ້ນ ລ້າງຜອກລ້າງຜັກ ວ່າບໍ່ແມ່ນງ່າຍເລີຍພີ່ນ້ອງ. ໄຄແຕ່ຂ້ອຍຕື່ນແຕ່ເຊົ້າມາແລ້ວຂ້ອຍເຮັດມ້ຽນ ບໍ່ຊັ້ນແຫຼະ ຫົວຊິປິ່ນແຫຼະ ຄ່ຳມາ ຄ່ຳມາແລ້ວກໍແມ່ນວ່າແຂກມາແລ້ວກໍຫົວຊິປິ່ນແຫຼະ ແຄ່ເຮົາບໍ່ເຮັດຕາເວັນຫັ້ນນະ. ໄຄແຕ່ວ່າມິນເຮັດຕາເວັນຈ້າ. ຖ້າອີກວ່າຊິບໍ່ຊື້ລະ ຈິລໍກະ ຢ້ານບໍ່ພໍກັນກິນອີ່ຫຍັງກະ ກໍເລີຍຊື້ຊະ. ໄຄດອກມິນກໍເປັນຄົນນັ້ນນະ ໃສ່ຂີ້ຈິລໍນີ້ໄວໆເດ້ພີ່ນ້ອງ. ຂ້ອຍເປັນຄົນໃສ່ຂີ້ຈິລໍໄວ ຂ້ອຍມັກຢູ່ໄດ໋ໃສ່ຂີ້ຈິລໍນະ ຄືວ່າແປັບດຽວກໍແລ້ວ. ແຕ່ວ່າມື້ເພິ່ນເມື່ອຍນີ້ບໍ່ແປັບດຽວເດ້ ເມື່ອຍ. ແຕ່ມື້ນີ້ກໍເມື່ອຍແລ້ວ ມື້ນີ້ກໍ ເພາະວ່າເຮົາເຮັດວຽກເບິດມື້ເດ້ ເພື່ອຊິແລ້ວບໍ່ແມ່ນງ່າຍ. ເອົ້າ ເມື່ອຍກໍເມື່ອຍ ເມື່ອຍກໍອົດເອົາເນາະ ວຽກເຮົາເດ້ ວຽກເຮົາ ງານເຮົາ ງານລູກເຮົາ ຖ້າເຮົາບໍ່ເຮັດ ໃຜຊິມາເຮັດໃຫ້ເຮົາເນາະ FC. ຕ້ອງໄດ້ເຮັດເອງ ໝູ່ເພິ່ນມາຕາມຫຼັງ ເພິ່ນຢາກຊ່ອຍເພິ່ນກໍຊ່ອຍ ເຮົາເຮັດແລ້ວ ແລ້ວກໍແລ້ວ ມັນກໍສະບາຍເຮົາໄປອີກຢ່າງ. ໄຄແຕ່ວ່າຂ້ອຍນະອາບນ້ຳລະພີ່ນ້ອງ ອາບນ້ຳມີແຮງເດ້. ນ້ອງຂ້ອຍໄປຕະຫຼາດລະຊື້ຈິລໍມາໃຫ້ ທຳອິດວ່າຊິບໍ່ຊື້ ພັດຢ້ານບໍ່ມີແນວໃຫ້ແຂກກິນ ຢ້ານບໍ່ພໍ ກໍເລີຍຊື້ມາເຕີມກັນ. ຊື້ມາແລ້ວກໍເພື່ອຊິໃສ່ຂີ້ແລ້ວກໍບໍ່ແມ່ນໝາຍ. ມາເດີ ມາເດີ ມາໃສ່ຂີ້ຈິລໍຊ່ອຍມິນເດີພີ່ນ້ອງ. ດຽວມິນຊິຂົ້ວສູ່ກິນ ດຽວຊິຂົ້ວສູ່ FC ກິນ ມາເດີ ຜູ້ໃດຢາກທອດຈິລໍ ທອດຈິລໍຕາມລະດູການເນາະພີ່ນ້ອງເນາະ. ຜູ້ໃດມັກກະຊື້ກິນ ຜູ້ໃດດຸກະໄປຂຸດ ໄປຂຸດເອົາກະໄດ້ພີ່ນ້ອງເອີຍ. ຍາມນີ້ມັນຂວາຍມັນຕື້ນ ຍາມນີ້ຫາ ຂຸດກະພໍໄດ້ກິນຢູ່ ແຕ່ເຮົາໄປຂຸດ. ຫັ້ນ ເອື້ອຍນົກມາແລ້ວບາດນີ້ພີ່ນ້ອງ ຈົ່ມຫຼາຍເພື່ອຊິແລ້ວ. ເອື້ອຍນົກກະມາແລ້ວບາດນີ້ ມາ ມາ ມາໃສ່ຂີ້ຊ່ອຍກັນ. ລາວເວົ້າວ່າມື້ກ່ອນນະ ຂ້ອຍກະໃສ່ຂີ້ 500,000 ເຂົາຊື້ມາໃຫ້ຂ້ອຍໃສ່ຂີ້ ລາວເວົ້າ ໃສ່ຜູ້ດຽວຈົນຢາກຕາຍ ລາວວ່າ. ມື້ນີ້ມາໃສ່ຂີ້ຈິລໍອີກແລ້ວລະວ່າ ພີ່ນ້ອງ ມາ ມາ ຫຼາຍຄົນຊ່ອຍກັນ ດຽວກໍເສັດຈ້າ. ເສັດແລ້ວກໍໄປເຮັດແນວໃໝ່ເດ້ບັດນີ້. ທິບນ້ອຍກໍເຕັມ 6 ປີເດີພີ່ນ້ອງເດີ 6 ປີກັບ 1 ມື້ ມື້ນີ້ລະ. ເພາະວ່າມິນຖ່າຍວິດີໂອມ້ຽນແຕ່ວານນີ້ ມິນກໍຍັງບໍ່ທັນເອົາລົງ. ພໍດີເຂົາມາເປີດສະໄລເດີຢູ່ໜ້າບ້ານນີ້ ເຂົາເປີດເພງສຽງດັງໆ ພີ່ນ້ອງ ມິນກໍເລີຍມາພາກສຽງເອົາເດີ FC ເດີ. ບາງເທື່ອກໍສຽງບໍ່ໄດ້ຍິນຊັດ ບໍ່ໄດ້ຟັງບໍ່ຊັດເຈນກໍຢ່າວ່າກັນເດີ. ມັນພາກສຽງເອົາເດ້ ຈະບໍ່ພາກສຽງເອົາ ພັດເຂົາມາເປີດເພງ ເປີດເພງໃນໜ້າເຮືອນນີ້ ຕຸບຕຳຕຸບຕຳຢູ່. ພາກສຽງເອົາກໍຄືວ່າແຫຼະ ພາກສຽງ ເຮັດວຽກເມື່ອຍໆເນາະ ເຮັດວຽກເມື່ອຍໆ ນອນດຶກ ພັດມາພາກສຽງເອົາ ພາກສຽງກໍເລີຍບໍ່ຄົມຊັດປານໃດເດີພີ່ນ້ອງເດີ. ຈັກໜ້ອຍສາວນາງກໍມາ ສາວນາງກໍຊິມາໃສ່ຊ່ອຍບ່າວວິນອີກ ເອົ້າ ມາໃສ່ຊ່ອຍກັນພີ່ນ້ອງ ມັນຈັ່ງແລ້ວໄວ. ສາວນາງເພິ່ນກໍມາແວ່ ເພິ່ນພາລູກເພິ່ນມາຂີ່ສະໄລເດີ ແລ້ວກໍມາແວ່ຂ້ອຍໜ້ອຍໜຶ່ງ. ເພິ່ນວ່າຄ່ຳໆເພິ່ນຊິຂຶ້ນມາໃໝ່. ກ່ອນຊິຂຶ້ນມາໃໝ່ກໍມາໃສ່ຂີ້ຈິລໍຊ່ອຍຂ້ອຍກ່ອນພີ່ນ້ອງ. ມິນຕັ້ງກ້ອງນີ້ 30 ນາທີປາຍພີ່ນ້ອງ ແຕ່ມິນນະມາລິວເອົາ ຍັງເຫຼືອຢູ່ 21 ນາທີເດີຈ້າເດີ. ແຕ່ຈິງອະ ນັ່ງໃສ່ນີ້ເຫຍົາມາເລີຍ ມຶນໝົດກົ້ນແຂ້ງກົ້ນຂານີ້. ບັດຂົ້ວນະຄືມາໝົດໄວແທ້ເນາະພີ່ນ້ອງເນາະ ບັດຂົ້ວນະແປັບດຽວໝົດແລ້ວຫັ້ນນະ. ແຕ່ຢາກຫົວ ຂົ້ວຈິລໍກະໝົດແລ້ວເດີ ໄດ້ກິນຜູ້ລະໜ້ອຍ. ຂອງດີມີໜ້ອຍ ອີ່ຫຍັງກໍ ເຮົາເຮັດສົດໆ ເຮົາເຮັດກິນໃໝ່ໆ ມັນແຊບ ອີ່ຫຍັງກະ ໄປຊື້ຢູ່ຮ້ານກະ ເຮົາກໍບໍ່ຮູ້ດອກວ່າມັນສົດຫຼືບໍ່ສົດ. ບາງເທື່ອເພິ່ນກໍແຊ່ແຂງກໍມີເນາະພີ່ນ້ອງເນາະ ແຊ່ແຂງແລ້ວມາທອດໃຫ້ເຮົາຫັ້ນນະ. ຂາສາວນາງເດີພີ່ນ້ອງ ສາວນາງ ຂາສາວນາງເດີ ເຫັນແຕ່ຫົວເຂົ່ານະ. ສາວນາງກໍມາແລ້ວຈ້າ. ຄົບແລ້ວບັດນີ້ ແລ້ວໄວຢູ່ດອກ. ຖ່າຍຄລິບກໍປະມານສອງສາມຄລິບນີ້ແຫຼະພີ່ນ້ອງເອີຍ ຄລິບວັນເກີດທິບນ້ອຍລໍລີລາກະ ດຽວມິນກໍຊິເອົາລົງມື້ນີ້ເລີຍເດີ ມິນຊິພາກສຽງແລ້ວກໍຊິເອົາລົງມື້ນີ້ເລີຍ. ເພາະວ່າມື້ຄືນນີ້ເຮົາກໍບໍ່ມີເວລາປານໃດເດ້ ແຄ່ວ່າຊິເອົາລົງມັນກໍມີສຽງເພງ ເຮົາກໍຕ້ອງໄດ້ພາກສຽງອີກ ຕ້ອງໄດ້ຕັດສຽງເພງອອກອີກ ກໍເລີຍວ່າຊິເອົາມາລົງມື້ນີ້ຊະ ເອົາລົງມື້ນີ້ມື້ດຽວເລີຍ ມື້ອື່ນກໍຈັ່ງຊິລົງຄລິບໃໝ່ໄປເລີຍ. ເຊື່ອບໍ່ ທອດນີ້ແປັບດຽວໝົດລະ ບໍ່ພໍກັນກິນຊ້ຳ ເອົາໄປເອົາມາແລ້ວ ຂອງແຊບເນາະ. ຊື້ເພິ່ນກໍພໍໄດ້ກິນຢູ່ 100 ໂຕ 60 ພັນ 100 ໂຕ 100 ໂຕຕໍ່ 100 ບາດພີ່ນ້ອງ. ໄປຂຸດເອົາກະເຫຍົາເດ້ ກວ່າຊິໄດ້ບໍ່ແມ່ນງ່າຍ. ນາງຈອຍເນາະ ນາງຈອຍພັດມັນເກັ່ງນະ ໄປຂຸດກັບແມ່ລາວ ມັນເກັ່ງວ່ານາງຈອຍ. ຍອມ ຂ້ອຍກະສູ້ບໍ່ໄຫວຄືກັນພີ່ນ້ອງ ຂ້ອຍກະບໍ່ເກັ່ງນະ. ແຕ່ກີ້ນະເຊື່ອຢູ່ ແຕ່ກີ້ນະຂຸດຈິລໍຈິໂປມໄດ້ຫຼາຍໆ ແຕ່ກີ້ຫະ ເລີກໂຮງຮຽນລະພາກັນໄປຂຸດ ໄປຂຸດຂາຍເດ້ພີ່ນ້ອງ ໄປຂຸດຂາຍເດ້. ແຕ່ກີ້ນະ ມ່ວນຕິຫຼາຍຄົນເນາະ. ແຕ່ວ່າປັດຈຸບັນນີ້ ໃຜກະຊື້ເອົາໝົດລະ ໃຜກະໃຫຍ່ໝົດລະ ໃຜກະຂີ້ຄ້ານເອົາລະ ຊື້ເອົາ. ແຕ່ກີ້ ໂອ້ຍ ເລີກໂຮງຮຽນມາໄປຂຸດນີ້ ອຸ່ນໆໆ ຄົນນີ້ ເຈົ້າກະຢ້ານຂ້ອຍໄດ້ຫຼາຍ ຂ້ອຍກະຢ້ານເຈົ້າໄດ້ຫຼາຍ ຂຸດ ຂຸດແທ້ຂຸດວ່າ ຂຸດຈົນມືໂພງ ຈົນເປັນໄຂ້. ແຄມຊິເຊົາຂຸດ ພັດຢ້ານໝູ່ໄດ້ຫຼາຍ ແຄມບໍ່ຂຸດ ພັດຢ້ານໝູ່ໄດ້ຫຼາຍອີກ ຄັນເຊົາເມື່ອຍກະ. ກໍເລີຍຂຸດ ເຈົ້າຂຸດຂ້ອຍຂຸດ ເຈົ້າຂຸດຂ້ອຍຂຸດນີ້ ໄດ້ຫຼາຍເອງບາດນີ້. ໄປຂຸດຜູ້ດຽວຄືກັນ ຂຸດແປັບໜຶ່ງພໍແລ້ວ ເມື່ອຍ. ໄປຂຸດຈິລໍກະ ແຄ່ໄປຂຸດກັບໝູ່ໄຄຢູ່ ແຄ່ຊິເຊົາເມື່ອຍກໍຄືວ່າແຫຼະ ຢ້ານໝູ່ໄດ້ຫຼາຍ ໂຕຊິໄດ້ໜ້ອຍ ກໍເລີຍຈະຕ້ອງໄດ້ຂຸດ ຕ້ອງໄດ້ບືນໃສ່ກັນພີ່ນ້ອງ. ແຕ່ກີ້ບໍ່ໄດ້ຮູ້ຈັກເມື່ອຍເນາະ ບໍ່ໄດ້ຮູ້ຈັກເມື່ອຍຈັກໜາວ. ແຖວນາຍັງພໍໄດ້ຂຸດຢູ່ຫຼາຍຢູ່ພີ່ນ້ອງເອີຍ ແຖວນາ ເພາະວ່າມັນມີດິນວ່າງເປົ່າ ດິນບໍ່ໄດ້ເຮັດນາຫັ້ນເດ້. ແຕ່ວ່າບັດນີ້ໄວ້ລ້ຽງງົວ ໄວ້ລ້ຽງງົວພີ່ນ້ອງ. ຄັນໄປຂຸດກະຊິເຮັດໃຫ້ຫຍ້າງົວນະຕາຍ. ສ່ວນຫຼາຍນະຂຸດນະຕ້ອງຖົມ ບໍ່ຖົມແລ້ວຫຍ້າເຂດນະມັນຊິຕາຍ ງົວຊິບໍ່ໄດ້ກິນ. ງົວພັດ ງົວນາບ່າວເດ້ ງົວນາບ່າວພັດຫຼາຍໂຕບັດນີ້. ງົວນ້ອງອີກ ງົວເອື້ອຍອີກ ຜູ້ລະໂຕສອງໂຕ. ຄັນວ່າເຮົາໄປຂຸດແລ້ວເຮົາບໍ່ຖົມໃຫ້ລາວນະ ລາວກໍຊິຮ້າຍຫົວແຫຼະ. ແຕ່ວ່າຄັນຂ້ອຍໄປຂຸດ ຂ້ອຍບໍ່ໄດ້ຖົມ ແຕ່ວ່າຜູ້ອື່ນໄປຂຸດນະຕ້ອງຖົມເດ້ພີ່ນ້ອງ ບໍ່ຖົມບໍ່ໄດ້. ຈີ່ລໍຍາມນີ້ມັນແລ້ວ ກຳລັງມັນ. ກຳລັງມັນ ກຳລັງຊິໄຂ່ແຫຼະເດີ. ຍາມລະດູມັນຊ້ອນກັນຫັ້ນນະພີ່ນ້ອງ ມັນຊ້ອນກັນນີ້ປະມານເດືອນນີ້ເດືອນໜ້າເດີ. ຈີ່ລໍຊ້ອນກັນ ໄດ້ຫຼາຍເວລາໄປຂຸດ. ຂຸມໜຶ່ງສອງສາມໂຕຫັ້ນນະພີ່ນ້ອງ ໄດ້ຫຼາຍໃດ໋. ຜູ້ລະ 200-300 ໄປຂາຍເງິນກໍໄດ້ຫຼາຍເຕີບ. ແຄມດຸ ຂີ້ຄ້ານແລ້ວກໍບໍ່ໄດ້ກິນເນາະພີ່ນ້ອງເນາະ. ຢາກໄປຫາໜໍ່ໄມ້ຍັງບໍ່ໄດ້ໄປຂ້ອຍນະ ຢາກໄປຫາໜໍ່ໄມ້ພີ່ນ້ອງເອີຍ ຍັງບໍ່ໄດ້ໄປ. ດຽວມີໂອກາດກ່ອນ ດຽວຊິຖ່າຍບັນຍາກາດໃຫ້ FC ເບິ່ງເດີ. ກໍບໍ່ໄດ້ໄປພີ່ນ້ອງເອີຍ ໄປກໍຕ້ອງມີໝູ່ ໄປຜູ້ດຽວກໍຢ້ານເດີ ເຮົາແມ່ຍິງເນາະ. ຂ້ອຍເຄີຍເລີຍໄປ ໄປພັດວ່າໄປພໍ້ຜູ້ເຖົ້າຢູ່ປ່າໜໍ່ໄມ້ ຜູ້ເຖົ້າອັນນັ້ນກໍຈັກມາແຕ່ໃສ ເກັບໝາກກອກງຸບໆໆຢູ່ ຂ້ອຍລະຈົນຢ້ານພີ່ນ້ອງເອີຍ. ແລ້ວມັນປ່າຮົກ ແລ້ວກໍຢ້ານເດ້ ຢ້ານຂີ້ເຂັບແມງງອດ ຢ້ານງູພຸ້ນລະສ່ວນຫຼາຍນະ ຍາມນີ້ງູ ຝົນຕົກແດດອອກນີ້ງູເດ້. ຝົນຕົກແດດອອກນີ້ງູຂຽວ ງູເຫົ່າແມງງອດລະ ຂີ້ເຂັບລະ. ມັນບໍ່ໄດ້ຮູ້ເດ້ວ່າມັນຈະຢູ່ໃນໃສເນາະພີ່ນ້ອງເນາະ. ຫາໜໍ່ໄມ້ຫາໄປຫາໄປ ເພາະວ່າເຈີງູເຫົ່າແບບນີ້ຫັ້ນນະ FC ເຄີຍຕິ? FC ເຄີຍຢູ່ດອກ ໄປຫາໜໍ່ໄມ້ແລ້ວເຈີງູເຫົ່າເນາະພີ່ນ້ອງເນາະ. ໄປຫາໜໍ່ໄມ້ແລ້ວເຈີງູເຫົ່າແບບນີ້ນະ. ຂ້ອຍຜູ້ໜຶ່ງກໍເຈີດຸໄດ໋ ໄປຂຸດຈີ່ຫຼອກຈີ່ຫຼໍ ເຈີງູເຫົ່າ. ແລ້ວໄດ໋ພີ່ນ້ອງ ຫຼາຍຄົນຊ່ອຍກັນແລ້ວບາດນີ້. ສາວນາງ ບ່າວວິນ ເອື້ອຍນົກ ພາກັນໃສ່ຂີ້ຈີ່ຫຼໍຊ່ອຍກັນ ແລ້ວເສີຍ. ຈັ່ງແມ່ນຂ້ອຍໃສ່ຜູ້ດຽວນະ ປະມານຊົ່ວໂມງໜຶ່ງຂ້ອຍວ່າ. ອັນນີ້ຮະ 30 ນາທີກວ່າໆ. ລູກຂ້ອຍໄປໃສ? ລູກຂ້ອຍໄປໃສວະ? ດຽວຊິໄປສ່ອງເບິ່ງລູກກ່ອນເດີພີ່ນ້ອງເດີ. ແລ້ວເຮົາກໍຊິລ້າງທຳຄວາມສະອາດ ເກືອບແຊ່ຕູ້ເຢັນມ້ຽນພີ່ນ້ອງເອີຍ. ແຊ່ຕູ້ເຢັນມ້ຽນພຸ້ນແຫຼະ. ເດິກໆຈັກໜ້ອຍ 9 ໂມງ 10 ໂມງ ເຮົາຈັ່ງຊິມາຂົ້ວ. ຜູ້ໃດຢາກກໍມາເດີຈ້າເດີ. ເບຍໝົດ 10 ລັງພີ່ນ້ອງ ເບຍ 10 ລັງ. ຊຸມເຈົ້າຄິດເອົາວ່າຄົນຫຼາຍຫຼືໜ້ອຍ ເບຍ 10 ລັງ. ນ້ຳກ້ອນນີ້ ນ້ຳກ້ອນເທົ່າໃດວະ? ນ້ຳກ້ອນ 300,000 350,000 500 ບາດ ສະເພາະແຕ່ນ້ຳກ້ອນ. ແນວຢູ່ແນວກິນນີ້ບໍ່ໃຫ້ເວົ້າ. ໄກນະວ່າ ພິລຶກເນາະພີ່ນ້ອງເນາະ. ກິນ ແຕ່ຈິງນະຂ້ອຍນະກິນບໍ່ໄດ້ນະ ບໍ່ໄດ້ ຄືວ່າແຫຼະແຂກ ແຂກມາກັບປາເຂົາກິນ. ນາງໆກໍຈັກເມືອຈັກໂມງແຈ້ ມື້ຄືນຈັກໂມງເພິ່ນເມືອ ຂ້ອຍກໍບໍ່ໄດ້ເບິ່ງເລີຍ. ຂ້ອຍເມື່ອຍ ກະເປາະຂ້ອຍຂຶ້ນ ຂ້ອຍໄປລັກນອນລີປະຊຸມເພິ່ນ. ແຕ່ຈັກຫົວ ໄປລີປະໝູ່ ປະໃຫ້ໝູ່ກິນກັບນ້ອງຫັ້ນແຫຼະ ກັບຄົນໃນເຮືອນແຫຼະເຕັມຢູ່. ຂ້ອຍໄປນອນ ຂ້ອຍບໍ່ໄຫວ ກະເພາະຂ້ອຍຂຶ້ນເນາະພີ່ນ້ອງເນາະ. ກະເພາະຂຶ້ນໄດ໋ ຊຸມເຈົ້າ ພິລຶກເລີຍ ທັງກະເພາະ ທັງພິສັງ ຈັກພິສັງ. ກິນຫຍັງ ເຮົາກິນ ຄືແນວດິບເນາະ ແພະ ເຮົາກິນແພະເດ້ ແລ້ວກະວິນຫົວປວດຮາກແຫຼະ. ສອງເທື່ອນີ້ລະຂ້ອຍຊິລາກເມຍ ບັດນີ້ຂ້ອຍຊິບໍ່ກິນ. ອັນນີ້ກະງານລູກຊື່ໆ ວັນເກີດລູກຊື່ໆ ແລ້ວໃດພີ່ນ້ອງ ພາກັນລ້າງໝອກລ້າງມືແລ້ວ. ຝາກກົດໄລ ກົດແຊ ກົດຄອມເມັນໃຫ້ມິນແດ່ເດີ. ຂອບໃຈຫຼາຍໆ FC ຂອບໃຈຫຼາຍໆເດີ ທີ່ເຂົ້າມາກົດໄລ ກົດຕິດຕາມໃຫ້. ຜູ້ໃດກົດໄລ ກົດຕິດຕາມໃຫ້ມິນກະຂໍໃຫ້ໂຊກ ຂໍໃຫ້ເຮັງເດີ ຢູ່ດີມີແຮງ ຄ້ຳຄູນເດີພີ່ນ້ອງເດີ. ລວຍໆ ເຮັດຫຍັງກະຂໍໃຫ້ຂຶ້ນ ຂໍໃຫ້ເກີນເດີ ປັງໆ ຮັ່ງໆ ມີໆ ເດີ.